ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາມາເຮັດແຈ່ວຫວາຍກິນເນາະ. ອັນນີ້ຫວາຍງາມໆເນາະ, ຍອດໃຫຍ່ໆ ໄດ້ສີ່ຍອດມາກະຄິດເຫັນແຈ່ວກ່ອນເນາະ. ທຳອິດເຮົາກະຊິເອົາມາເຜົາກ່ອນເນາະ, ເຜົາຫວາຍເລີຍເດີ, ເຜົາດັງໄຟໃສ່ເລີຍແບບນີ້ຫັ້ນແຫຼະ. ກະໃຊ້ເວລາແດ່ຈັກໜ່ອຍເນາະ ໃນການເຜົາຫວາຍ ສ່ວນມັນຊິສຸກເນາະ, ເຜົາຈົນຕັ້ງແຕ່ຫົວຍອດຈົນຮອດຫາງຍອດພຸ້ນແຫຼະ. ແລະນີ້ກໍເປັນຫວາຍທີ່ເຮົາເຜົາແລ້ວແລ້ວເນາະ, ມີແຕ່ເຮົາຊິເອົາມາປອກເນາະ, ມາປອກເອົາທາງໃນມັນ. ຂ້ອຍມີປາຢູ່ຕູ້ເຢັນເນາະ, ກໍເລີຍເອົາປາມາປີ້ງໃສ່ນຳເນາະ. ອັນນີ້ເນາະ, ອັນນີ້ຂ້ອຍກໍປອກຫວາຍ. ເບິ່ງແມ່ທຸກຄົນ, ຫວາຍຍອດໜຶ່ງນະໄດ້ບັກຫຼາຍ, ໄດ້ຕັ້ງແຕ່ຫົວຈຳຫາງເລີຍ, ເກືອບວ່າບໍ່ໄດ້ຖິ້ມຫຍັງເລີຍນະ. ນີ້ເບິ່ງແມ່, ຫວາຍສີ່ຍອດໄດ້ບັກຫຼາຍໆ. ພຸ້ນ ໄດ້ແຈ່ວຖ້ວຍໃຫຍ່ພຸ້ນແຫຼະນີ້ນະ. ອັນນີ້ຂ້ອຍກໍລໍຖ້ານະ ໃຫ້ປາສຸກເນາະ, ປີ້ງປາເພື່ອຊິເອົາປາຫັ້ນໄປຕຳໃສ່ກັບແຈ່ວຫວາຍເນາະ. ນີ້ ອັນນີ້ໃຫ້ປາເຮົາກໍສຸກແລ້ວເນາະ, ບາດນີ້ນະ ເຮົາກໍຊິເອົາມາຕຳ ແລ້ວກໍຂ້ອຍກໍຈີ່ຫົວຜັກທຽມເນາະ, ແລ້ວກໍຈີ່ໝາກເຜັດເນາະ. ອັນນີ້ມີຜັກຫອມບົ່ວ ຫອມປ້ອມເນາະ. ທຳອິດຂ້ອຍກໍຊິຕຳແຈ່ວກ່ອນ, ອັນນີ້ກໍໃສ່ແຕ່ເກືອກັບແປ້ງນົວເນາະ, ແລ້ວກໍໃສ່ໝາກເຜັດ ຫອມທຽມເຮົາຈີ່ຫັ້ນແຫຼະ, ເຮົາກໍຕຳມັນລະອຽດນິດໜຶ່ງ ປະມານນີ້ເນາະ. ກໍຫຼັງຈາກນັ້ນແລ້ວຂ້ອຍກໍຊິເອົາຍອດຫວາຍລົງເນາະ ມາຕຳໃສ່. ຍອດຫວາຍນີ້ເຮົາຕັດເປັນທ່ອນນ້ອຍໆເນາະ ເພື່ອຊິໃຫ້ມັນຕຳແຫຼກໄວ, ກໍເລີຍວ່າຕັດເປັນຕອນນ້ອຍໆເນາະ ແລ້ວກໍຕຳຈົນວ່າມັນແຫຼກຫັ້ນແຫຼະເນາະ, ໃຫ້ວ່າມັນຍອດຫວາຍແຫຼກເປັນແຈ່ວພຸ້ນແຫຼະ. ນີ້ກໍຊິປະມານນີ້ເນາະ. ແລ້ວບາດນັ້ນຂ້ອຍກໍຊິໄປເອົາຊີ້ນປາປີ້ງຫັ້ນແຫຼະເນາະ, ໃຈເອົາແຕ່ຊີ້ນມັນແມ່ ສາມໂຕກໍໄດ້ແຕ່ໜ້ອຍດຽວເນາະ, ປາມັນໂຕນ້ອຍ ແລ້ວກໍເອົາໄວ້ຕູ້ເຢັນຫຼາຍມື້ເດ້. ເຫັນມັນຄ້າງຢູ່ຕູ້ເຢັນກໍບໍ່ຮູ້ຊິເຮັດຫຍັງ ກໍເລີຍເອົາມາເຮັດແຈ່ວຫວາຍໃສ່ກັບປີ້ງໃສ່ກັບປາແຫຼະ. ແລ້ວຕຳກໍຊິແລ້ວແລ້ວເນາະ, ສຸດທ້າຍນີ້ຂ້ອຍກໍໃສ່ຫອມບົ່ວ ຫອມປ້ອມເນາະ ທີ່ຂ້ອຍຊອຍປະໄວ້ຫັ້ນແຫຼະ, ແລ້ວກໍຕຳຍວກໆໆ ໃຫ້ມັນເຂົ້າກັນອີກໜຶ່ງ ໃຫ້ພໍມັນຫອມ. ອັນນີ້ກໍເປັນອັນເສັດສິ້ນແລ້ວເນາະ, ກໍຊິປະມານນີ້ເນາະ ແຈ່ວຍອດຫວາຍຂ້ອຍ. ມາເດີທຸກຄົນ ມາກິນເຂົ້ານຳກັນເນາະ, ກິນກັບແຈ່ວຫວາຍບາຍໃສ່ເຂົ້າໜຽວຮ້ອນໆເນາະ, ເປັນຕາແຊບຢູ່ບໍ່ນີ້ນະ. ສຳລັບຜູ້ໃດທີ່ມັກອາຫານພື້ນບ້ານກໍຄືຊິຖືກໃຈເນາະ, ເພາະວ່າດົນໆເຮົາຈຶ່ງໄດ້ກິນເທື່ອໜຶ່ງ. ຊ່ວຍກົດໄລ ກົດ Subscribe ໃຫ້ພວກເຮົາແດ່ເດີທຸກຄົນ.